ຍົນພະທີ່ນັ່ງຂອງປະທານປະເທດສະຫະພັນຣັດເຊຍ ຜ່ານພາຍຸຢູ່ເທິງອາກາດດ້ວຍຄວາມປອດໄພ. ສະບາຍດີ. ສະບາຍດີທ່ານຜູ້ຊົມ ຈາກຫົກແຂວງພາກໃຕ້ຂອງ ສປປ ລາວ ແລ້ວຈະພາທ່ານຜູ້ຊົມໄປຮູ້ຈັກກັບຂ່າວທີ່ປະເທດສະຫະພັນຣັດເຊຍ. ຕາມຂ່າວຈາກສະປຸດນິກຣັດເຊຍ, ລະຫວ່າງຕົ້ນເດືອນກັນຍາທີ່ຜ່ານມາ, ມີເລື່ອງທີ່ວ່າ ຍົນພະທີ່ນັ່ງ ຫຼື ເອີ້ນວ່າ Air Force One ຂອງປະທານາທິບໍດີ ວລາດີເມຍ ປູຕິນ ຣັດເຊຍ ໄດ້ບິນອອກຈາກສະໜາມບິນມົສໂກ ໄປຍັງເມືອງແຊງພີເຕີສເບີກ ໃນເວລາສະພາບດິນຟ້າອາກາດປັ່ນປ່ວນທີ່ບໍ່ສົມຄວນຈະບິນຜ່ານ. ບັນຫາທີ່ເກີດຂຶ້ນຄືວ່າ ພາຍຫຼັງທີ່ບິນຂຶ້ນສູງ 5 ເຖິງ 6000 ແມັດ ແລ້ວໄປເຈີກັບລົມແຮງ ແລ້ວເກີດມີເທີບູເລັນ ຫຼື ເອີ້ນວ່າຕົວຍົນສັ່ນສະເທືອນບໍ່ຄົງທີ່ແຮງພໍສົມຄວນ. ນັກບິນທີ່ມີຄວາມຊຳນານການບິນຍັງກ່າວວ່າ ບັນຫາຖ້ຽວບິນເທື່ອນີ້ຍາກທີ່ສຸດໃນຮອບ 40 ປີທີ່ເຂົາເຄີຍບິນຜ່ານມາ. ຝົນກໍຕົກໜັກ ຈົນມືດບໍ່ເຫັນຫຍັງທັງໝົດ. ນັກບິນຈຶ່ງຕັດສິນໃຈບິນຂຶ້ນສູງເຖິງ 9000 ແມັດ ແລ້ວລຳຕົວຍົນເລີ່ມສັ່ນສະເທືອນແຮງ. ຖ້າບໍ່ໃສ່ຊີດເບວ ຫົວກໍອາດສາມາດຕຳເພດານຂ້າງເທິງໄດ້ ແລ້ວດຳເນີນຜ່ານອຸປະສັກໄປຈົນໄດ້. ຍົນລຳດັ່ງກ່າວເປັນຍົນພິເສດ, ທົ່ວລຳຕົວ ຫຼື ເອີ້ນວ່າເຟຣມ ສ້າງໂອບດ້ວຍເຄື່ອງລ້ຳສະໄໝ ເພື່ອປິດບັງເຣດາຊິກໂນ ຫຼື ປ້ອງກັນລູກຈະຫຼວດຂອງສັດຕູ. ພາຍຫຼັງລົງຈອດສະໜາມບິນແຊງພີເຕີສເບີກ, ປະທານາທິບໍດີປູຕິນກໍເອີ້ນເອົານັກບິນເຂົ້າພົບ ແລະ ນັກບິນກໍໃຫ້ລາຍລະອຽດຕໍ່ສະພາບດັ່ງກ່າວ. ນີ້ກໍເປັນເລື່ອງທີ່ໂຊກດີທີ່ປອດໄພ.